ເຈັດແປດລົດ 10 ພຸ້ນໃດ໋. ຖືວ່າ ໜ້ອຍ ບໍ່ໄດ້ຫຼາຍ ເນາະ ມັນບໍ່ຄຸ້ມຄ່າແຮງເຫື່ອແຮງເນາະ ເຮັດກະຈອດກະແຈດ. ລຳໃຫຍ່ແຄ່ນີ້ ລຳໃຫຍ່ກະສະກະຢາມັນ. ແມ່ນ ໝວກກັບໄວ້ໃສ່ ເທີ່ยวຄົນດູ ນ້ອງໄຜ່ກະຫຍິບຕື່ມ ເຂົາເຈົ້າຊິເອົາອີກ ຄ້ຳໄວ້ ທາງຍັງແໜ້ນຢູ່ ໃຫ້ພີ່ນ້ອງເຫັນເຕັ້ນໆຢູ່ ເພິ່ນຂຶ້ນມານອນ ເອົາເບິດເລີຍ ໂຕເພິ່ນຫຍິບແລ້ວໄວ້ແລ້ວໄວ້ນີ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບັນຍາກາດຕອນແລງອອກມາທາງເຕົາຖ່ານ ພໍດີວ່າມີອັນແມ່ FC ເພິ່ນກະຄອມເມັນບອກວ່າໃຫ້ມາຖ່າຍສາວສາໃຫ້ເບິ່ງແດ່ ຄອບຄົວສາວສາໃຫ້ເບິ່ງແດ່ ວ່າແຕ່ກະອອກມາຢູ່ ແຕ່ກະບໍ່ໄດ້ຄ່ອຍໄດ້ຖ່າຍພີ່ນ້ອງ ເພາະວ່າມາແລ້ວກະມາຮອດແຕ່ເຕົາຖ່ານນ້ອງໄຜ່ ລາງເທື່ອກະພາກັນໄປຫາຢູ່ຫາກິນທາງອື່ນ ແລ້ວກະລາວກະບໍ່ສູ່ຢູ່ພີ່ນ້ອງເອີຍ ລາວກະໄປຫາຟືນ ບາງມື້ກະໄດ້ໄປຫາຮັບຈ້າງທາງອື່ນແດ່ ລາງເທື່ອກະໄດ້ຕອນແລງໆພຸ້ນລາວມາ. ພໍດີອອກມາມື້ນີ້ ພໍ່ເພິ່ນກຳລັງເຮັດວຽກ ກະເລີຍຊິມາຖ່າຍໃຫ້ພີ່ນ້ອງເບິ່ງ ເປັນຈັ່ງໃດກະໄປເບິ່ງໄປຊົມນຳກັນ. ບາດນີ້ເປີດພາບມາ ບາດນີ້ເພິ່ນກະກຳລັງເຮັດວຽກພີ່ນ້ອງເອີຍ ເປັນກອງຟືນມື້ນີ້. ຢາກນັ່ງ ນັ່ງໂລດ ເອົາເຂົ້ານັ່ງຢູ່ຮົ່ມ ເພິ່ນກຳລັງກອງຟືນ ເພິ່ນກຳລັງຕັດມາໂຮມໄວ້ ແຕ່ກະຄືຊິບໍ່ທັນໄດ້ພໍດອກພີ່ນ້ອງເອີຍ ອາດຊິຍັງບໍ່ທັນພໍ. ສະບາຍດີເດີສາວສາເດີ. ສະບາຍດີ. ກອງຟືນມື້ນີ້ພີ່ນ້ອງ. ໂອ້ ແດດ. ຜ້າຫົ່ມທຳໄມລູກ? ຫາມຟືນບໍ່ອີກນະ ຫາມຟືນໃສ່ແມ່ສາໄປ. ກຳລັງເລີ່ມພີ່ນ້ອງເອີຍ ກຳລັງເລີ່ມກອງ. ກອງແບບມັນບໍ່ພໍດອກ ຟືນກໍຊິພໍໄປນຳ. ຄ່ອຍກອງໄປນຳເນາະ. ຕົວນີ້ບໍ່? ໂດຍລູກ ເອົາໂຕໃດຊິຍໍໄດ້ ມັນໃຫຍ່ ໂຕສັ້ນໆ. ເພິ່ນກໍຢາກຍໍພວກເພິ່ນ ກຳລັງກອງພີ່ນ້ອງ ກຳລັງລຽນຄາງໄວ້ ແລ້ວກໍເພິ່ນກຳລັງລຽນຟືນໃສ່. ໂອ້ ທາງນັ້ນກໍເຂົາເຈົ້າມາຖາມຖ່ານ ນ້ອງໄຜ່ເພິ່ນຂາຍຖ່ານ ອັນກໍ 45 ກໍໄດ້ ທີນີ້ ຂຶ້ນລາຄາແລ້ວເນາະ ນ້ຳມັນແພງ. ໂທ້ ເກັບໃສ່ ເກັບໃສ່ ເກັບໃສ່ໂລດ. ນອນຫາກະຕື່ນ ຂີ່ລົດມາພັດວ່າຫຼັບ. ລົດເພິ່ນມາ ມາຊື້ຖ່ານ. ໄດ້ຈັກລົດລະຟືນກອງຢູ່ນີ້ນະ? ສາມລົດ ສາມລົດ ເຈັດແປດລົດພຸ້ນບໍ? ເຈັດແປດລົດ 10 ພຸ້ນໃດ໋. ຖືວ່າ ໜ້ອຍ ບໍ່ໄດ້ຫຼາຍ ເນາະ ມັນບໍ່ຄຸ້ມຄ່າແຮງເຫື່ອແຮງເນາະ ເຮັດກະຈອດກະແຈດ. ລຳໃຫຍ່ແຄ່ນີ້ ລຳໃຫຍ່ກະສະກະຢາມັນ. ແມ່ນເລີຍ ເຮົາພັດໄດ້ຫຼາຍແດ່ ຂາຍກະໄດ້ ເທວເພິ່ນກະຂົນ. ເພິ່ນຕັດມາແລ້ວ ມັນຈະຂົນຂຶ້ນໃສ່ເລີຍ ບາດແລກກະ ຕອນເທິງໆກະເລີ່ມໄດ້ບັ້ນໃສ່ແລ້ວເນາະ ບັດນີ້ ບັ້ນເປັນທ່ອນໃສ່. ຫາກຟືນໃຫຍ່ບໍ່ມີເນາະເທື່ອນີ້ ແຕ່ໂຕທຳມະດາຊ່ຳນີ້ ຟືນໃຫຍ່ຕັດບໍ່ໄດ້ ຕັດບໍ່ໄດ້ ຄັນບໍ່ຊື້ ຄັນບໍ່ຊື້ນຳເຂົາເນາະ ໂຕໃຫຍ່ ຄັນຊື້ລະໄດ້ ຜູ້ເຂົາມີຈັກຫັ້ນແຫຼະເນາະ. ຜູ້ມີຈັກສະຕິນຕັດ ອັນນີ້ນັ້ນເລື່ອຍຕັດ ເລື່ອຍຕັດ 5,000 ມັນບໍ່ໄດ້. ຫຼົບເລີຍເດີ ຍັງບໍ່ ມາຢູ່ຮົ່ມພີ້ລູກ ເມື່ອຍແລ້ວພໍເດີ ມາຢູ່ຮົ່ມເດີ ພໍແຫຼະ. ທາງນັ້ນຂາຍຖ່ານ ມັນເປັນຫຍັງເກາະ? ໂຮມຕໍ່ ໂຮມຕໍ່ ເຂົາເຈົ້າມາຊື້ຖ່ານ. ເອົາ ຄົນໃຈທ່ຽວບໍ່ຮ້ອນບໍ່? ຂ້ອຍນີ້ຕັດ ເພິ່ນຕັດແລ້ວມັນນຳພົ້ນຂຶ້ນມາອີກບໍ່ຈັກ. ອອກລາພໍແລ້ວລູກ. ບໍ່ຕັດແຕ່ເພິ່ນມາຢູ່. ຄົນຊ່ອຍໄດ໋ຜູ້ ໝວກກໍໄວ້ໃສ່ ເທີ່ຍວຄົນດຸ ນ້ອງໄຜ່ກໍຫຍິບຕື່ມ ເຂົາເຈົ້າຊິເອົາອີກ ຖ່ານກຳລັງຂາຍດີ ນີ້ ບໍ່ໄດ້ໄປເກັບຢານາງບໍ່ຊ່ວງນີ້ນະ? ໄປຢູ່ ຄືໄດ້ຍິນຂ່າວວ່າໄປຫວ່ານເຂົ້າບໍ່ມື້ກ່ອນໆ ຮະ? ຫວ່ານມື້ວານ ຫວ່ານນີ້ບໍ່? ໄດ້ຜູ້ເທົ່າໃດກໍກັບປ້າບົນເນາະ? 80 ຜູ້ລະ 80 ພັນ ພີ່ນ້ອງ ຫວ່ານບໍ່ໄດ້ເຖິງເຂົ້າສີ່ເປົາ ເນາະ ຄັນສົມມຸດໄລ່ລຽງກັນກໍຜູ້ລະສອງເປົາເນາະ ກໍໄດ້ຜູ້ລະ 80 ກໍຄຸ້ມຄ່າຢູ່ພີ່ນ້ອງເອີຍ ຄາວດຽວ ຊົ່ວໂມງ 2 ຊົ່ວໂມງ 1 ຊົ່ວໂມງເຄິ່ງ ເຂົາບໍ່ມີເວລາຫວ່ານ ເຂົາບໍ່ມີເວລາ ເຂົາຈ້າງໄປຫວ່ານໃຫ້ກໍພໍໄດ້ເງິນພີ່ນ້ອງເອີຍ ຈ້າງໄປ ເຂົາໄປເວົ້າໄປຈ້າງດອກ ເຂົາວ່າໄປຫວ່ານເຂົ້າໃຫ້ແດ່ ເຂົາວ່າຢາກໄປ ເຂົາໂທມາ ເຂົາເອົາເງິນມາໃຫ້ ບໍ່ໄດ້ໄປເຮັດບໍ່ປີນີ້ທາງບ່ອນອັນນັ້ນນະ? ບໍ່ໄດ້ເຮັດ ແລ້ວຍັງຮອດງາມ ຫວ່ານກ້າໄວ້ຢູ່ບໍ່? ໜ້າແລ້ງ ເຮັດໜ້າແລ້ງ ຄັນເຮັດແຕ່ໜ້າແລ້ງ ວ່າໜ້ານີ້ມັນ ປີນີ້ເຮັດບໍ່ໄດ້ບໍ່ນາປີນະ? ບໍ່ ນ້ຳມັນເຕັມບໍ່? ນ້ຳຖ້ວມບໍ່? ນ້ຳຖ້ວມ ເພິ່ນເຮັດແຕ່ໜ້າແລ້ງເນາະ ທາງບ່ອນລາວໄປເຮັດຍາມແລ້ງ ບຶງຫວ້າ ໜ້າແລ້ງ ໜ້າແລ້ງ ໜ້າບໍ່ແລ້ງ ມັນເປັນນ້ຳຂອງໝົດແຫຼະຍາມນີ້ ມັນເປັນເວີງນ້ຳເນາະ. ພໍ່ອ້າຍກັນຍາເພິ່ນໄປໃສຊະຊ່ວງນີ້ນະ? ໄປເຮັດວຽກ ໄດ້ເຮັດງານເນາະ ໄປເຮັດງານ ກຳມະກອນ ເພິ່ນກໍໄປທຸກມື້ເນາະ ຊຸມື້ນີ້ບໍ່ສູ່ເຫັນລາວ ແລງໆ ພຸ້ນແຫຼະລາວມາກະ ອ້າຍກັນຍາເພິ່ນກໍພັກໂຮງຮຽນແລ້ວຊ່ວງນີ້ ຢູ່ຝັ່ງລາວນະ ປິດເທີມຊ່ວງນີ້ພີ່ນ້ອງ ປິດເທີມ ຢູ່ຝັ່ງໄທກະ ເຮົາລະບໍ່ຮູ້ຝັ່ງໄທວ່າເພິ່ນເຂົ້າຍາມໃດ ຄືກັນຢູ່ບໍ່ ຫຼືບໍ່ຄື ທາງນ້ອງໄຜ່ກຳລັງຫຍິບຖ່ານຢູ່ ຄົນລະເທື່ອກັບເຮົາບໍ່? ຍາມນີ້ນະເພິ່ນເຂົ້າ ເຮົາພັດພັກເນາະ ເຮົາພັດຢຸດຊ່ວງເດືອນ ທ້າຍເດືອນ 5 ແນວນີ້ເສັງແລ້ວ ຍາມເດືອນ 11 12 ເພິ່ນວ່າຝັ່ງໄທນີ້ ບັດເຮົາພັດພັກຊ່ວງນີ້ ເຂົ້າວັນທີ 1 ເດືອນກັນຍາພຸ້ນແຫຼະ ປ້າ ຜູ້ຄົນຖ່ານສວຍ ບໍ່ໄດ້ໃຊ້ຂາຕັ້ງກ້ອງເດ້ແມ່ ກັນຖ່າຍຄລິບໃຫ້ພີ່ນ້ອງເບິ່ງ ສາວໆ ຄົນພື້ນເຮືອນຊານກະ ຫຼັງຈາກພາຍຸເຂົ້າແລ້ວເທື່ອນັ້ນເນາະພີ່ນ້ອງ ຊ່ວງນັ້ນພໍດີສາວແຫຼມນ້ອຍເມືອບ້ານ ພຽງບ່າວພາມີສົ່ງໃຫ້ເບິ່ງ ຄິດວ່າຕູບໃຜ ຕູບໃຜ ເວົ້າຈົນໄປເວົ້າໃນຄລິບວ່າຕູບພໍ່ເຖົ້າຄູນ ເບິ່ງໄປເບິ່ງມາວ່າຕູບສາວສາວ່າ ບັດນີ້ເພິ່ນແປງໃໝ່ແລ້ວ ໃສ່ໄມ້ແໜ້ນຄັກແລ້ວເນາະບັດນີ້ ໃສ່ໄມ້ກົມແລ້ວ ໃສ່ໄມ້ກົມແລ້ວບັດນີ້ ກໍຊິແໜ້ນຢູ່ ມັນມາຖືກລວງມັນພີ່ນ້ອງ ຊິວ່າແລ້ວກະ ຄັນຄືຕູບເຂົາແມ່ເຖົ້ານະ ມັນເກົ່າແລ້ວ ມັນຍັງບໍ່ເປັນຫຍັງ ຄວາມໝາຍນະ ອັນນີ້ຊິແມ່ນຫົວລົມຖືກ ໝຸນໆ ມາຖືກ ມັນກະ ເຕັມລໍ້ແລ້ວທາງນັ້ນຖ່ານຂຶ້ນ ໂອ້ ລາວປົກຄັກເນາະ ລາວໃສ່ອັນຖົງຢາງ ຈັ່ງບໍ່ເຫ່ຍເດ້ ໃສ່ຖົງ ຮະ ເຫ່ຍ ຢ່າມັນຫຼຸດອອກ ມັນຫຼຸດອອກເທື່ອລະກ້ອນສອງກ້ອນໄດ໋ເນາະ. ເຮັດຄືລາວນີ້ມັນຍັງບໍ່ຫຼຸດ ເທວກັບຄົນຊ່ອຍແມ່ສາບໍ່? ຄົນອີ່ມແລ້ວ ຄົນອີ່ມແລ້ວ ຊິວ່າຄົນແລ້ວກໍບໍ່ ຄົນອີ່ມແລ້ວ ຄົນອີ່ມແລ້ວເພິ່ນວ່າ ນີ້ຕູບໄປເພິ່ນຄ້ຳໄວ້ ທາງຍັງແໜ້ນຢູ່ ໃຫ້ພີ່ນ້ອງເຫັນເຕັ້ນໆ ຢູ່ ເພິ່ນຂຶ້ນມານອນ ເດ້ ເຕັ້ນກໍມີ ຮະ ພໍດີເຕັມລໍ້ເລີຍພີ່ນ້ອງ ເພິ່ນມາເອົາຖ່ານ ພໍດີເຕັມລໍ້ ເອົາເບິດເລີຍ ໂຕເພິ່ນຫຍິບແລ້ວໄວ້ແລ້ວໄວ້ນີ້ ເພິ່ນເອົາໄວ້ຢູ່ຕູບ ໃຄແຕ່ມີບ່ອນໄວ້ພີ່ນ້ອງ ຝົນກໍບໍ່ຫ້ຳ. ພໍດີລາວຊິເອົາອີກ ກໍເພິ່ນກໍຫຍິບຕໍ່ເລີຍ. ໂຕມືໂປຫຍິບຖ່ານມາ ແລ້ວພາມີຂຶ້ນມາ ກໍມາເກັບຖ່ານຊ່ອຍກັນເລີຍພີ່ນ້ອງ ແລ້ວເພິ່ນ ສະບາຍດີເດີ. ປາເຫຼື້ອມແດດ ບໍ່ເຫັນຮອດຄົນ. ປາກ້ອງ ກ້ອງຂ້ອຍນະບໍ່ເຫັນຮອດຄົນ. ສະບາຍດີພີ່ນ້ອງ ນີ້ ແຈ້ງແດ່ທາງນີ້. ໂດຍ ສະບາຍດີເດີ. ພໍດີເຂົາເຈົ້າມາເອົາຖ່ານ ເອົາໄປຕື່ມຕົວນັ້ນອີກສອງສາມສອບບໍ? ລໍ້ລາວກໍໃສ່ໄດ້ຫຼາຍເນາະ. ຢູ່ແລ້ວຢູ່ບໍ່ຂຶ້ນນະ. ຂາຍໄດ້ແລ້ວພີ່ນ້ອງ ຫາກະຫຍິບແລ້ວ ຫຍິບບໍ່ທັນແລ້ວຊ້ຳ ຫຍິບບໍ່ທັນແລ້ວກໍໄດ້ຂາຍ ບໍ່ໄດ້ຂາຍຢູ່ພີ່ນ້ອງເອີຍ. ນ້ອງໄຜ່ເພິ່ນຫຍິບຖ່ານ. ລອງເບິ່ງເດີແຫຼມຫະ. ຫື? ໂອ້ຍ ລາວແຮງພ້າວ. ໃຜ? ໃຫ້ເພິ່ນຫຍິບໂລດ. ແມ່ນບໍ່? ແມ່ນແລ້ວຈັ່ງລອງ ມື້ໜ້າຈັ່ງຮຽນ. ໂອ້ຍ ໄປຫຍິບເທື່ອດຽວ. ເປົານີ້ແຫຼະ ສາມເປົານີ້. ສ່ຳລົດລາວ ພໍດີລົດລາວເບິດ ລົດລາວແຫຼະເນາະ ລົດຊາເລັ້ງນະ. ມັນເປັນລົດຊາເລັ້ງ. ບອກລາວມາເອົາໃໝ່ມື້ໜ້າ. ຊື້ໄປຂາຍຕໍ່. ໜ້າຊິໄປຕະຫຼາດ ເຮືອນລາວໃກ້ຕະຫຼາດບໍ່ຈັກ? ຢູ່ຫຼັກ 7. ຮະ? ຢູ່ຫຼັກ 7. ເອີ. ໃນເມືອງເພິ່ນ ຖ້າເພິ່ນໄປຂາຍມັນກະລາຄາແພງ ເພາະວ່າເພິ່ນມາເອົາເດ້. ແມ່ນ ລາຄານ້ຳມົກນ້ຳມັນເພິ່ນມາ ເພິ່ນໜ້າຊິມີໜ້າຮ້ານ ເຮືອນເພິ່ນຂາຍເຄື່ອງຍ່ອຍອີ່ຫຍັງຫັ້ນນະ. ກະສະບາຍ ເພິ່ນມາເອງ ເຮົາຊື້ຕໍ່ນຳເພິ່ນຈາກບ້ານນອກພຸ້ນແພງແທ້ໃດ. ແມ່ນຫັ້ນແຫຼະ. ເພື່ອເພິ່ນມາຮອດເນາະ. ໄປ ເພິ່ນເອົາໄປເຂົ້າຮ້ານເພິ່ນເລີຍ ເຮົາຕິບໍ່ໄດ້ເລີຍ. ເພິ່ນຂາຍເທົ່າໃດກໍຕ້ອງໄດ້ຊື້ແຫຼະ ເພາະວ່າແຖວເຂດໃນເມືອງຫາພື້ນບໍ່ໄດ້ຈັກດີເລີຍ ຄືເຮົາຍັງວ່າຫາໄດ້ເນາະ ເຮົາຍັງຫາພື້ນໄດ້. ລາວກໍເອົາຖົງຢາງສົບໃສ່ແຕ່ລະອັນ. ເສື້ອມາຮອດເນາະ. ເຮົາຊາເພິ່ນກຳລັງກອງທາງນີ້ ແລງໆມາແລ້ວກະເຮັດວຽກເຮັດງານໂຕອື່ນນຳແດ່ ກອງຖ່ານນຳແດ່ ເພື່ອໄປຕັດ ພີ່ນ້ອງ ຕັດພື້ນກໍບໍ່ໄດ້ງ່າຍນະພີ່ນ້ອງເອີຍ ເພື່ອຊິໄດ້ລົດໜຶ່ງ ເພື່ອຂົນອອກມາຢູ່ໃນປ່າພຸ້ນ. ຈັ່ງນັ້ນເພິ່ນກຳລັງເລີ່ມ ລາວກໍຫາກໍໄດ້ສອງສາມລົດ. ທາງນີ້ກໍເພິ່ນແລ້ວນີ້ ເພິ່ນກໍຊິໄປຫາພື້ນຄືກັນ ໄປຕັດພື້ນມາກອງຕໍ່ອີກ. ມາຊົນໄມ້ໂຕນີ້ໄດ້ເຫັນອັນໃດຊະບັດນີ້? ໂຕນີ້ກໍເອົາໄວ້ກອງໃສ່ກັບໄມ້ທີ່ເຮົາຫາຫັ້ນນະ ເອົາໄວ້ໃສ່ວາງປາກມັນຫັ້ນແຫຼະ ເພາະວ່າ ເຮົາຈູດມັນຈັ່ງໄໝ້ງ່າຍເນາະ ມັນໄໝ້ອັນ ທາງຫົວມັນເຮົາກໍໃສ່ໄມ້ ຕໍໄມ້ ເກັບມາແຕ່ດິນຈັດສັນພຸ້ນແຫຼະພີ່ນ້ອງ. ແດດຂີ້ຝົນພີ່ນ້ອງເອີຍ ຝົນຕົກແຮງແຫຼະ ມາແດດນີ້ມັນແຫ້ມຄັກຄືຫຍັງນີ້. ທາງສາວໆເພິ່ນກໍລຸຍງານຢ່າງໃຫຍ່ພີ່ນ້ອງເອີຍ. ຄັນແມ່ນໄດ້ພື້ນມາແນວນີ້ແຫຼະ ມັນກໍໄຄຢູ່ພີ່ນ້ອງເອີຍ ແຕ່ມັນຍາກຕອນໄປຫາຢູ່ປ່າ ມັນໄກ ພື້ນກໍຢາກ ມັນກໍເລີ່ມອຶດແລ້ວເນາະ ດຽວນີ້ເນາະ. ໂອ້ຍ ບໍ່ໄດ້ມີໄມ້ເລີຍ ມັນເບິດເລີຍ ມີແຕ່ດອນມີແຕ່ຂອງແຫຼະ. ສ່ວນຫຼາຍກໍໄປດອນໃດກໍມີແຕ່ຂອງເຂົາເຈົ້າຫັ້ນແຫຼະ. ວ່າຊິຫາໄມ້ເຂົາຫຼຸດກໍບໍ່ແມ່ນງ່າຍ. ຊ່ວງບໍ່ໄດ້ເຜົາຖ່ານກໍບໍ່ໄດ້ຢູ່ຄືກັນ ພີ່ນ້ອງ ລາວກໍໄປຫາຢານາງ ຫາຢານາງ. ຢານາງ ບໍ່ໄດ້ໄປຕັດພື້ນກໍໄດ້ ກໍໄດ້ຢູ່ ພໍໄດ້ໃຊ້ພີ່ນ້ອງ ເລັກໆນ້ອຍໆ. ຂອງຄົວ ຫາຢານາງກໍມື້ລະ 50 60 70 ກໍເຮົາກໍບໍ່ໄດ້ໄປເບິດມື້ເນາະ ຄາບໜຶ່ງ ຄາບແລງມາກໍໄປຕັດພື້ນ ລາງເທື່ອກໍໄປເກັບດັກແດ້ ຫາເຫັດປວກ. ຄືຊ່ວງໜຶ່ງເພິ່ນໄດ້ເຫັດປວກ ເພິ່ນກໍໄປຂາຍບໍ່ ຊ່ວງໜຶ່ງນະ ເພິ່ນໄປຂາຍ ຈົນໄດ້ຫາບອອກມາເນາະ ຊ່ວງໜຶ່ງນະ. ອອກຫຼາຍ ອອກພໍແຕ່ເຫັດເຖົ້າ ພໍ້ກັນຕອນເຖົ້າ. ພໍ້ກັນຕອນເຖົ້າ. ພໍ້ກັນຕອນເຖົ້າ ຕອນບໍ່ເຖົ້ານະຄືບໍ່ພໍ້. ວິຖີຊີວິດພີ່ນ້ອງເອີຍ ຫາຢູ່ຫາກິນ ກໍຍາມໄຂ່ມົດແດງກໍແຍ່ໄຂ່ມົດແດງ. ຊ່ວງໜຶ່ງເພິ່ນແຍ່ໄຂ່ມົດແດງ ໃນວິດຍາມມົດແດງແລ້ວມາຫາດັກແດ້ ຫາເຫັດ ຫາຢານາງ ແຕ່ວ່າຢານາງຕະຫຼອດປີເນາະ. ແມ່ນ ຂາຍຕະຫຼອດເລີຍນະ. ຢານາງນີ້ໄດ້ຂາຍຕະຫຼອດຢູ່ ເຂົາສັ່ງຢູ່ເບິດປີ. ຄັນຊິໂຈະກະດຳມື້ສອງມື້ຫັ້ນແຫຼະ ໂຈະກະດຳມື້ສອງມື້ຫັ້ນແຫຼະ. ລະວັງແບ້ເດີ ເດີ. ຂຶ້ນຢູ່ຖຽງ ຂຶ້ນຢູ່ຖຽງ. ຍັງໂຕດຽວບໍ່ແບ້ເຈົ້ານະ? ຍັງໂຕຜູ້ໂຕດຽວແບ້ເພິ່ນກໍໄດ້. ໂຕຜູ້ຍັງຊິເຊີ ເຈັບທ້ອງ ມັນເຈັບທ້ອງ ເຈັບທ້ອງ ຍິງທ້ອງ ເຈັບທ້ອງ ຍິງທ້ອງແລ້ວຕາຍເລີຍແບ້ ມັນກະທັນຫັນແທ້ໃດແບ້ນະ ໄວ ແບບມັນກິນຜິດໜ້ອຍໜຶ່ງ ນ້ຳໝອກ ຖ້າໄດ້ຊື້ຢົມຊື້ຢາມາເກືອບນີ້ນະ ກິນນ້ຳໝອກໜ້ອຍໜຶ່ງກໍຜິດ ຫຼືວ່າກິນໄປຖືກເຂົາຫວ່ານປຸຍເລັກໆນ້ອຍໆກໍບໍ່ໄດ້ ຫືດຢາເລັກນ້ອຍກໍບໍ່ໄດ້ ບໍ່ຄືງົວນະ ໜ້ອຍດຽວມັນກໍເປັນແບບ ເປັນແລ້ວກໍ ກົວຍາກ ກົວຍາກ ງົວຄວາຍ ງົວຄວາຍມັນເປັນສັດໃຫຍ່ ບໍ່ໄດ້ງ່າຍ ອັນນີ້ນະ ເຮົາປ່ອຍບໍ່ຖືກໂມງຖືກເວລາ ເພິ່ນໄປກິນນ້ຳໝອກກິນອັນນັ້ນກໍຍິງທ້ອງ ປາກເປື່ອຍ ປາກເປື່ອຍ ເຂົາເອົາໝາກເຟືອງໃຫ້ກິນ ເຂົາວ່າເຟືອງໃຫ້ກິນ ເຟືອງທາ ມັນປາກເປື່ອຍ ເອົາໝາກເຟືອງ ໃສ່ຫຼັກໃສ່ລາມ ເຈົ້າ ໄດ້ຈັກໜ້ອຍເຫັດອອກໄດ້ມື້ອື່ນມື້ຮືນີ້ ຝົນຕົກນີ້ໂຜແລ້ວກໍເຫັດ ຝົນຕົກແລ້ວກໍມື້ແລງນີ້ແຫຼະ ມັນໄດ້ໂອກາດໂຜນີ້ ມື້ແລງກັບມື້ອື່ນແຫຼະ ເຊົ້າມາເພິ່ນວ່າເຫັດອອກເດີ ໄປເຫັດ ໄປຫາເຫັດ ປະເອົາເຕົາຖ່ານໄປຫາເຫັດ ບໍ່ໄດ້ຈັກເທື່ອ ກອງຟືນພີ່ນ້ອງ ເຫັດອອກ ຕ້ອງຫາເຫັດ ຄ່ອຍກອງຂຶ້ນມື້ລະເລັກມື້ລະໜ້ອຍ ແລ້ວກໍໄປຫາມາ ກອງໄວ້ຫຼາຍໆ ແລ້ວກໍລ້ຽນອີກພີ່ນ້ອງເອີຍ ກໍມີຫຼາຍທ່ານເພິ່ນໃຫ້ມາຖ່າຍຄອບຄົວສາວສາໃຫ້ເບິ່ງແດ່ ກໍມາຢູ່ ສ່ວນຫຼາຍກໍ ລາວກໍໄປເຮັດວຽກເຮັດງານ ບາງເທື່ອຫາຟືນລາວຢູ່ປ່າພຸ້ນແຫຼະພີ່ນ້ອງ ບໍ່ເຫັນກັນ ລາງເທື່ອຈົນຄ່ຳ ເລີຍບໍ່ຄ່ອຍໄດ້ຖ່າຍໃຫ້ພີ່ນ້ອງເບິ່ງ ມາມື້ນີ້ກໍເລີຍມາແວ່ ເຫັນເພິ່ນເຮັດວຽກກໍເລີຍມາແວ່ຖ່າຍໃຫ້ພີ່ນ້ອງເບິ່ງ ຝົນຕົກນະ ມື້ເຊົ້ານີ້ເລີຍບໍ່ໄດ້ເຂົ້າປ່າ ມື້ນີ້ບໍ່ໄດ້ເຂົ້າປ່າ ຝົນຕົກພີ່ນ້ອງ ບໍ່ໄດ້ ເຊົ້າບັດສວຍເລີຍ ບໍ່ໄດ້ຢູ່ ລາວກໍໄດ້ພີ່ນ້ອງ ໄປຫາພໍໄດ້ຢູ່ໄດ້ກິນ. ຈັ່ງໃດຄລິບນີ້ກໍຝາກເປັນກຳລັງໃຈໃຫ້ສາວແຫຼມນ້ອຍນີ້ເດີພີ່ນ້ອງເດີ ເປັນກຳລັງໃຈໃຫ້ສາວສາ ແລະກໍຄອບຄົວເພິ່ນ ເພິ່ນກໍສູ້ຊົນຫາຢູ່ຫາກິນ ດ້ວຍເຫື່ອດ້ວຍແຮງຕົວເອງ ດ້ວຍຄວາມຊື່ສັດພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍຊິຂໍລາພີ່ນ້ອງໄປກ່ອນເລີຍເດີພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ເບິດທຸກທ່ານທີ່ໃຫ້ກຳລັງໃຈ ສຳລັບຄລິບນີ້ສາວແຫຼມນ້ອຍກໍຂໍລາໄປແລ້ວພີ່ນ້ອງ ສະບາຍດີ.